ເອົາ ຍ່າງອອກມາເລີຍເນາະ ຍ່າງອອກມາຢືນຕໍ່ໜ້າແມ່ຄູເນາະ. ໄດ້ແລ້ວບໍ່? ຄັນໄດ້ແລ້ວກະຄົບແລ້ວບໍ່? ຢ້ານຄີກເນາະ. ຕະກີ້ກໍຊົດອອກມາຫຼາຍຢູ່. ໂອເຄເນາະ. ໜຶ່ງ ສອງ ສາມ ເນາະ. ອອກມາ ຊຸດໃໝ່ອອກມາເນາະ ຊຸດໃໝ່ອອກມາ ຕໍ່ໆກັນໄປເລີຍເນາະ. ຊຸດໃໝ່ອອກມາເດີ ຜູ້ໃດເອົາມາແລ້ວກໍເອົາມາເນາະ ບໍ່ຕ້ອງເອົາກັບຄືນມາເດ້. ໂອ້ຍ ບໍ່ໄດ້ນອນລະຄຽດລະ ຊິເອົາກັບຄືນມາ ບໍ່ເປັນນະ ກະລຳນະ. ນ້ອຍໆ ແຕ່ຢ່າພາລູກ ນ້ອຍໆ ແຕ່ ນ້ອງນ້ອຍທາງພາກສ່ວນປະຖົມກະກະກຽມຄືກັນເດີ. ບອກວ່າ ໄດ້ແລ້ວບໍ່ ຈາກຄຳພູ ໄປ ອ້າວ ໜຶ່ງ ສອງ ສາມ ປະຕິບັດເນາະ. ເອົາ ຂອບອົກຂອບໃຈເນາະ ຕັ້ງໃຈຮ່ຳຮຽນເດີ. ຕັ້ງໃຈຮ່ຳຮຽນໃຫ້ເກັ່ງ ເສັງໃຫ້ໄດ້ ຮັບໃຊ້ຊາດເນາະ. ເອົາ ຕໍ່ໄປເນາະ. ຍັງເນາະ ຂອງຂວັນຍັງເນາະ ໃຈເຢັນໆເດີ ຜູ້ໃດກຽມກ່ອງຂອງຂວັນມາເນາະ. ເອົາ ໄດ້ແລ້ວບໍ່ອາຈານ? ເອົາ ໜຶ່ງ ສອງ ສາມ ເອົາ ຕັ້ງໃຈຮຽນເນາະ ຮຽນໃຫ້ເກັ່ງ ເສັງໃຫ້ໄດ້ ນຳໃຊ້ໃຫ້ເປັນ ເຮັດໄດ້ ຮອດມັດທະຍົມລະອ່ານບໍ່ໄດ້ ຂຽນບໍ່ເປັນ ຄືເພິ່ນວ່າ. ເອົາ ອອກມາ ບັດນີ້ເນາະ ຍັງຜູ້ໃດກໍອອກມາເລີຍເນາະ. ເອົາມາ ຈັບເຈົ້າອອກມາເດີ ອາຈານຄຳພູເດີ. ເອົາ ຍັງຜູ້ໃດເນາະ ເອົາເຂົ້າມາ. ເບິ່ງແລ້ວບໍ່? ມອບໃຫ້ໃດກໍໄດ້ບັດນີ້ນະ. ຢູ່ຈຸດນີ້ກໍໄດ້. ເອົາ ເບິ່ງແລ້ວບໍ່? ກວດເບິ່ງໃຫ້ແດ່ເດີ ອາຈານຄຳພູເດີ. ເອົາ ເຂົາເຈົ້າເຂົ້າມາເນາະ. ໂອ້ ເຂົາເຈົ້າກະກຽມມາແລ້ວ ບໍ່ໃຫ້ເຂົາເຈົ້າມອບ ເສຍກຳລັງໃຈ. ເອົາ ເບິດແລ້ວບໍ່? ອາຈານ ເບິດແລ້ວບໍ່? ເອົາ ໜຶ່ງ ສອງ ສາມ ຂອບອົກຂອບໃຈເນາະ. ວັນຄູອາຈານເຮົາຄືໄມ່ມີຜູ້ດຽວເນາະ ໃຫ້ເກັ່ງຂຶ້ນໃຫ້ໄດ້ ໃຫ້ມັນໄດ້ຂຶ້ນມາມັດທະຍົມເດີ. ເອົາ ເບິດແລ້ວບໍ່? ຊ່ອດອກໄມ້ເຮົາບັດນີ້ອາຈານ ເບິດແລ້ວເນາະ. ຄັນຊັ້ນກະວາລະຕໍ່ໄປນີ້ກໍເປັນການມອບກ່ອງຂອງຂວັນເນາະ. ຄັນຊັ້ນກະສະເໜີທາງອ້າຍນ້ອງຜູ້ໃດທີ່ວ່າກະກຽມຂອງຂວັນມາເນາະ ເປັນຂອງຂວັນປະຈຳຊັ້ນ ແລ້ວກະກະກຽມເນາະ. ຄັນຊັ້ນກະສະເໜີໃຫ້ຄູປະຈຳຫ້ອງນະ ຕັ້ງແຕ່ ກຽມມາບໍ່ ອາຈານທອງປະເສີດ? ບໍ່ເຫັນເນາະ ໃຫ້ຄູປະກຽມເອົາມາ. ແລ້ວຄັນຊັ້ນເອົາແຕ່ຄູ ປ.1 ເອົາແຫຼະເນາະ ກໍຈົນເຖິງຄູປະຈຳຫ້ອງ ມ.4 ເນາະ. ເອົາຄູປະຈຳຊັ້ນເນາະບັດນີ້ເນາະ ຄູປະຈຳຊັ້ນເຊີນປະຈຳທີ່ເລີຍເດີ ເພາະວ່ານັກຮຽນໄດ້ກະກຽມກ່ອງຂອງຂວັນມາເນາະ. ທາງພາກສ່ວນມັດທະຍົມນີ້ກະເປັນກ່ອງຂອງຂວັນປະຈຳຊັ້ນເນາະ ຊັ້ນໃຜຊັ້ນມັນເນາະ. ເຊີນປະຈຳທີ່ເນາະ ຄູປະ